ຕອນນີ້ເຈົ້າເຮັດອາຊີບຫຍັງເນາະ? ໂດຍ ອາຊີບທີ່ຂ້ອຍເຮັດຫັ້ນເບາະ ຕອນນີ້ກໍຄືເປັນສາຍປາຕີ້ເນາະ. ກ່ອນທີ່ຈະໄດ້ມາເຮັດອາຊີບນີ້ ມັນບໍ່ແມ່ນງ່າຍໃດ ເພາະເຮົາຕ້ອງອົດທົນ ແລະ ຝຶກຝົນຮ່າງກາຍເນາະ ເພາະວ່າເຮົາຈະໄດ້ເຕັ້ນຕັ້ງແຕ່ 7 ໂມງແລງ ຈົນຮອດ 7 ໂມງເຊົ້າໃດ ເພາະວ່າເຮົາຕ້ອງອົດຫຼັບອົດນອນເນາະ ກັບການອອກງານແຕ່ລະເທື່ອນະ. ອາຊີບນີ້ມັນບໍ່ໄດ້ແມ່ນງ່າຍໃດ. ເຂົ້າໃຈ ເຂົ້າໃຈ ອ້າຍເຂົ້າໃຈລະ. ບາງເທື່ອເຮົາກະເຈີອຸປະສັກເນາະ ເວລາທີ່ເຮົາໄປອອກເຮັດງານ ເພາະວ່າບາງງານນະ ເຮົາກະຖືກຕູດເນາະ. ໂດຍ ແມ່ນ ທັງຂ້ອຍ ແລະ ພໍ່ແມ່ກະຮູ້ສຶກພູມໃຈແຮງເນາະ ກັບທີ່ແບບວ່າໄດ້ເຮັດງານນີ້ນະ. ໂອ້ ຕື່ນຕັນເດ້ ຮູ້ສຶກຕື່ນຕັນແຮງ. ກ່ອນຈະຈົບຂ່າວ ຢາກຝາກຫຍັງເຖິງນ້ອງໆ ທີ່ກຳລັງຈະເຮັດອາຊີບສາຍປາຕີ້? ຢາກຝາກເຖິງນ້ອງໃໝ່ເນາະ ຫຼືວ່າເດັກຝຶກງານທັງຫຼາຍ ຢ່າຍອມແພ້ເນາະ ຊີວິດນີ້ຕ້ອງ